ກຳລັງມີໂຄງການກໍ່ສ້າງໄດ໋ຫັ້ນ ວ່າແຖວນີ້ຊິມີການແຂ່ງຂັນກິລາເຮືອຊ່ວງປະຈຳປີ. ປ້ຳນ້ຳ ປ້ຳໄຟຟ້າຂະໜາດໃຫຍ່ມະຫຶມາ ຈຳນວນຫົກປ້ຳ. ເປີດຮ້ານກາເຟຢູ່ນີ້ຄືຊິຄັກເນາະ. ເພິ່ນຢາກມາພັດທະນາບ້ານ ເພິ່ນເຮັດໄດ້ອັນ 250. ໝັກໄວ້ຈັກມື້ນະແມ່? ໝັກໄວ້ວານນີ້ ຕອນຍວກເຂົາເຈົ້າບໍ່ມາເບິ່ງເລີຍ. ໂດຍ ເອົາແຕ່ໂຕນັ້ນລະມາໃສ່ຢູ່ນີ້ເນາະ. ອໍ ວັດຖຸດິບຈາກທຳມະຊາດ ຈາກທຳມະຊາດສົດໆເລີຍນີ້. ໂດຍ ຈຳໜ່າຍໂລລະເທົ່າໃດບັດນີ້? ກາບທັກທາຍສະບາຍດີ ສະຫວັດດີ. ຕອນນີ້ບ່າວລັດຢູ່ທີ່ໝູ່ບ້ານລະຫານ້ຳ ເມືອງສອງຄອນ ແຂວງສະຫວັນນະເຂດ. ວິດີໂອນີ້ຊິພາທຸກຄົນເລາະເບິ່ງບັນຍາກາດວິຖີຊີວິດຂອງຊາວບ້ານລະຫານ້ຳ, ເລາະເບິ່ງທົ່ງໄຮ່ທົ່ງນາ, ເລາະເບິ່ງແມ່ນ້ຳສາຍເຊບັ້ງຫຽງ ຕອນໃຕ້ຂອງແຂວງສະຫວັນນະເຂດເນາະທຸກຄົນເນາະ. ໝູ່ບ້ານນີ້ເປັນໝູ່ບ້ານຂອງຄົນຊົນເຜົ່າຜູ້ໄທເດີພີ່ນ້ອງເດີ. ເປັນຕົ້ນຕຳລັບ ແລະ ຍົກຍ້າຍມາແຕ່ເໜືອພຸ້ນແຫຼະ, ມາແຕ່ທາງເຂດຖິ່ນເຊໂປນພຸ້ນແຫຼະ, ຍ້າຍມາຕັ້ງແຕ່ສະໄໝເກົ່າໆ ສະໄໝ ບໍລິເວນໂຮງຮຽນ ມສ ລະຫານ້ຳ. ຝ້າຍຍ້ອມຂ້າມ ອັນນີ້ເຂົາເຈົ້າຕຽມຈະໄປເຮັດເສື້ອຜ້າ ຫຼືວ່າສິ້ນ ສິ້ນໝີ່ ເຮັດເສື້ອຍ້ອມນ້ຳຂ້າມ ພາສາແຖວເຂດເຊໂປນເມືອງພີນເຂົາເອີ້ນວ່າເສື້ອດຳໝໍ້ ເອົາໄວ້ນຸ່ງໄປການໄປງານ ນຸ່ງໄປວຽກໄປງານ ໄດ້ໝົດ. ໝູ່ບ້ານນີ້ກໍຊິມີຫັດຖະກຳຕ່ຳແຜ່ນແພ ແບບເປັນຈຸດໜັກຂອງແຂວງສະຫວັນນະເຂດເລີຍເດ້. ເມືອງນີ້ຖືວ່າເປັນເມືອງທີ່ວ່າມີຫັດຖະກຳຫຼາຍທີ່ສຸດ ໂດຍສະເພາະກັບໝູ່ບ້ານນີ້ແຫຼະ ຈະມີການເຮັດແຜ່ນແພ ເຮັດແຜ່ນສິ້ນ ເສື້ອ ຜ້າຫົ່ມ ຜ້າໝອນຕ່າງໆ. ຈຸດໜ້ານີ້ຄືໂຮງໝໍນ້ອຍ ໂຮງໝໍນ້ອຍຊຸມຊົນຂອງໝູ່ບ້ານ. ໝູ່ບ້ານນີ້ເປັນໝູ່ບ້ານພັດທະນາເດ້ພີ່ນ້ອງເອີຍ. ດຽວເຮົາເລາະເບິ່ງຫຼາຍໆໝ່ອງອີກ. ດົນແລ້ວບໍ່ໄດ້ມາໝູ່ບ້ານນີ້ ຫຼາຍເດືອນ 5-6 ເດືອນແລ້ວ. ມາເຈີຂະບວນການຜະລິດນ້ຳຂ້າມ ວັດຖຸດິບຈາກທຳມະຊາດ ຈາກທຳມະຊາດສົດໆເລີຍນີ້. ໂດຍ ກຳລັງຜະລິດເລີຍນີ້. ໝັກໄວ້ຈັກມື້ນະແມ່? ໝັກໄວ້ວານນີ້ ອໍ ເອົາມາເຮັດມື້ນີ້. ໂດຍ ຕອນຍວກເຂົາເຈົ້າບໍ່ມາເບິ່ງເລີຍ. ໂດຍ ເອົາແຕ່ໂຕນັ້ນລະມາໃສ່ຢູ່ນີ້ເນາະ. ເອົາຕອງຂີ້ມັນອອກເດ້ ຕອງຂີ້ປູນ ຕອງຂີ້ຫຍັງມັນອອກເດ້. ໂດຍ ເອົາຕອງອອກໄວ້. ໂອ້ ນີ້ເດ້ເນາະ ຖອກລົງ ຖອກລົງຢູ່ນີ້. ເປັນຖັງ ເປັນຖັງເລີຍ. ຈຳໜ່າຍໂລລະເທົ່າໃດບັດນີ້? ຂາຍໂລລະເທົ່າໃດບັດນີ້ແມ່? ອໍ ໂລລະ 30-40 ພັນ 30-40 ພັນກີບ ປະມານ ຕົວນີ້ໝົດແລ້ວເນາະ. ຂາວໆນີ້ປູນເດ້ເນາະແມ່ເນາະ. ແມ່ນ. ອໍ ປະສົມກັບປູນ. ໂດຍ ຢູ່ນັ້ນເຮົາກໍແລ້ວ ຢູ່ຫຼັງນັ້ນ. ໂອ້ ໂອ້ ຢູ່ພຸ້ນກໍມີເນາະ. ແລ້ວກໍແມ່ນເຮົາກໍແລ້ວ. ໂດຍ ເຮົາກໍໄປຍິນຢູ່ພຸ້ນມາແລ້ວ. ອັນນີ້ຍັງວ່ານ້ອຍນີ້ເນາະ ຈັກເທົ່າໃດຜຸຍນີ້? 30 ປາຍຜຸຍ. ປາໂທ້ ມື້ລະ 30 ປາຍ. ປາ ມື້ລະ 30 ປາຍ 30 ປາຍ. 36 37 ຜຸຍ. ແລ້ວຕົ້ນນັ້ນເຮົາປູກເອງບໍ່ ຫຼືວ່າເກີດຕາມທຳ? ເອງ. ອໍ ໄປຫວ່ານເດືອນ 11 ເດືອນ 11 ຫວ່ານ 11 12 ໄປເຮັດໄປຫວ່ານ. ໂດຍ 12 ນ້ຳລົງມິດຢູ່ເຊ ແລ້ວກໍໄປຫວ່ານໄວ້. ໂດຍ ຍາມເດືອນ 4 ເດືອນ 5 ເຮົາເອົາແນວມັນ ເອົາໃນມັນໄວ້. ໂດຍ ໄວ້ຫວ່ານອີກປີຕໍ່ໄປ. ໂດຍ ເຮົາຕ້ອງເອົາໄວ້. ມາຕົກຍາມນີ້ຖືວ່າເອົາມາຜະລິດໄດ້ບັດນີ້ເນາະ. ຍາມນີ້ລະແມ່ນເອົາມາແລ້ວ. ອໍ ເດືອນ 6 ເດືອນ 7 ເດືອນມິຖຸນາ ກໍລະກົດ. ເອົາໃບມັນມາຜະລິດບາດນີ້ ໃບມັນມາຜະລິດໄດ້ເລີຍ ຜະລິດເປັນນ້ຳນີ້. ເຮົາຄິດວ່າຕົ້ມ ບໍ່ໄດ້ຕົ້ມນີ້ເນາະ ມີແຕ່ໝັກໄວ້ຊື່ໆ ໝັກ ໃບມັນບໍ່ທັນໄດ້ແຊ່ນະ ໂດຍ ອໍ ໂດຍ ໃບຢູ່ພຸ້ນເນາະ ເອົາມາເບິ່ງໃບ ແຊ່ບໍ່ໝົດ ໂດຍ ນີ້ລະຜຶ່ງໄວ້ ໃບຂ່າມ ປູກໄວ້ຕາມແຄມເຊ ແຄມນ້ຳເຊ ແຄມແມ່ນ້ຳ ຈະຄ້າຍໆກັບໃບຂີ້ເຫຼັກ ໃຊ້ລົດແທັກເຕີແກ່ມາເລີຍ ຄືວ່າຂະບວນການຜະລິດຖືວ່າຄ່ອນຂ້າງໃຫຍ່ເຕີບ ວ່າຊັ້ນຊະ. ປະສົມປູນຂາວແລ້ວຈະອອກເປັນນ້ຳສີຂຽວໆ ເດ້ ໂດຍ ເອົາມາປະສົມກັບປູນຂາວ ອອກເປັນນ້ຳສີຂຽວ ສີທະເລ ອໍ ໂດຍ ໂດຍ ແມ່ນແຫຼະ. ໂອ້ ປະມານວັນອາທິດ ປະມານນັ້ນແຫຼະ. ຖອກໃສ່ ຖອກໃສ່ເລີຍເນາະ ແລ້ວມັນກໍ ນ້ຳມັນຍ້ອຍອອກຕາມຕະກ້ານີ້ ເຫຼືອແຕ່ເປັນຕ່ອນບາດນີ້. ໂດຍ ໂອ້ ນີ້ ແລ້ວຂາຍໂລໜຶ່ງປະມານ 40,000 ກີບ ເປັນເງິນບາດໄທກໍຄູນເອົາຕາມນັ້ນແຫຼະພີ່ນ້ອງເອີຍ ສະກຸນໂດລາກໍປະມານ 2 ໂດລາສະຫະລັດ. ຂອບໃຈແມ່ເດີ ຂອບໃຈ ຂອບໃຈ ຊື້ໄດ້ຂາຍໝານເຮັງໆ. ໂຮງຮຽນປະຖົມສົມບູນ ບ້ານລະຫານ້ຳ ເປັນໂຮງຮຽນທີ່ງາມຫຼາຍເດ້ ໂດຍສະເພາະປະຕູທາງເຂົ້າເດ້. ໝູ່ບ້ານນີ້ຫ່າງຈາກຕົວເມືອງສອງຄອນ 9 ກິໂລແມັດ. ຫຼັງນີ້ຄືໂຮງໝໍນ້ອຍຊຸມຊົນ ຮັບໃຊ້ໃຫ້ຄົນຢູ່ໃນເຂດຊຸມຊົນແຫ່ງນີ້ແຫຼະ ເປັນເຈັບເປັນໄຂ້ເຂົ້າມາໃຊ້ບໍລິການໄດ້ເລີຍ. ສາຍນ້ຳເຊບັງຫຽງ ມື້ນີ້ລົງ ລົດລົງແລ້ວ. ເຮືອຂ້າມ ຮັບຜູ້ໂດຍສານຂ້າມຟາກ ກະຊິວົນມາຂຶ້ນຫວ່າງນີ້ແຫຼະ ຫວ່າງທ່າໂຕນີ້. ເຮືອນ້ອຍເຫຼັ້ມນັ້ນກຳລັງອອກໄປ. ຟາກວັນນັ້ນເນາະ ຈະໄປສູ່ໝູ່ບ້ານສິງທ່າ ແລ້ວກໍຫຼາຍໆໝູ່ບ້ານເຂົ້າໄປໃນພຸ້ນລະ. ມີໂອກາດບ່າວລັດຈຶ່ງຊິພາທຸກຄົນໄປເລາະເບິ່ງຝັ່ງນັ້ນ. ຊ່ວງນີ້ກໍມາດ່ວນແດ່ ວຽກຫຼາຍ ມາງານແຈກ ງານພໍ່ຕາ ສົ່ງສະການພໍ່ຕາ. ບ່າວລັດຊິພາທຸກຄົນເລາະໄປທາງນີ້ ເລາະທວນຕາມລຳນ້ຳເຊນີ້ຂຶ້ນໄປ ຫາຈຸດບ່ອນເຂົາເຈົ້າມີການກໍ່ສ້າງຕາຝັ່ງກັນເຈື່ອນ. ກຳລັງມີໂຄງການກໍ່ສ້າງໄດ໋ຫັ້ນ ໃກ້ຈະສຳເລັດແລ້ວ. ແຜນການຂອງເຂົາເຈົ້າກໍຄືຊິພັດທະນາມາຮອດຈຸດນີ້ບາງເທື່ອ ເພາະວ່າແຖວນີ້ຊິມີການແຂ່ງຂັນກິລາເຮືອຊ່ວງປະຈຳປີ ທຸກໆປີ ຈະຈັດງານຢູ່ແຖວນີ້ແຫຼະ. ຄົນກໍຈະມາຫຼິ້ນມາທ່ຽວມາຊົມຫຼາຍໆເດ້. ຕົ້ນມະຂາມຫຼາຍໆແຖວນີ້ ອາກາດເຢັນຄັກຢູ່ແຖວນີ້. ເໝາະກັບການມາ ພັກຜ່ອນຢ່ອນອາລົມ ກິນເຂົ້າ ຊົມກັບບັນຍາກາດແຄມເຊ ຊົມວິວຄັກເນາະ ພຸ້ນ. ໂອ້ ຕາຝັ່ງບ່ອນນີ້ເຈື່ອນເນາະ ຕົ້ນມະຂາມໄປວັບ. ພາກັນມາແຕ່ບ້ານສິງທາບໍ່ຫັ້ນ? ໂອ້ ລົດແມັກໂຄກຳລັງທຳງານເຕີງຕ່າງ ເຕີງຕ່າງຢູ່ທາງນັ້ນ. ຈຸດນັ້ນພີ່ນ້ອງເອີຍ ອັນນັ້ນແມ່ນເຮືອນຈັກ ບ່ອນປ້ຳນ້ຳ ປ້ຳໄຟຟ້າຂະໜາດໃຫຍ່ມະຫຶມາ ຈຳນວນຫົກປ້ຳ ສູບນ້ຳຂຶ້ນໄຮ່ຂຶ້ນນາຂຶ້ນສວນຂອງຊາວບ້ານໃນຊ່ວງໜ້າແລ້ງ. ເປັນໂຄງການຂອງເກົາຫຼີໃຕ້ມາພັດທະນາ ແຕ່ວ່າເກັບເງິນຫັ້ນລະ. ຮາກຕົ້ນຂາມທີ່ວ່າຍັງຢັ່ງຢາຍຫ້ອຍຈ້ຳຊາກຢູ່ນີ້ ເກີດຂຶ້ນຈາກການເຊາະໄຫຼຂອງສາຍນ້ຳແຄມຕະລິ່ງ. ເປີດຮ້ານກາເຟຢູ່ນີ້ຄືຊິຄັກເນາະ ບ່ອນນີ້ນະ ນ້າສາວ. ບໍ່ແມ່ນເປີດຮ້ານຂາຍເຄື່ອງບໍ່ແຕ່ກີ້ນີ້? ເຮັດຢູ່ເຢັນຊື່ໆ ມັນກໍເໝາະສົມດີຢູ່ເດ້ ບ່ອນທາງຄົນຂຶ້ນມາແຕ່ບ້ານສິງທານີ້ ເຂົາເຈົ້າມາແຕ່ບ້ານສິງທາກໍມາແວະຊື້ນ້ຳເຢັນຢູ່ນີ້ກໍເໝາະສົມຢູ່ເດ້. ແຕ່ວ່າຕ້ອງມີທາງໃຫ້ເຂົາຂຶ້ນມາຢູ່ບ່ອນນີ້ ເຈາະທາງຂຶ້ນຢູ່ນີ້. ມາກໍແວະມານັ່ງນີ້ ກອງຮົ່ມໄມ້ນີ້ ຄັກອີ່ຫຼີ. ໂດຍ ໂດຍ ຍາມຮ້ອນຍາມຫຍັງມານັ່ງຫຼິ້ນຢູ່ນີ້ເນາະ ເຢັນຄັກເລີຍ. ໂອ້ ເໝາະສົມນີ້ ຊົມວິວຄັກເລີຍໄດ໋ ຂອງເພິ່ນ. ນີ້ມີຕູບກະທ່ອມ ອັນນີ້ຄັກແນ່ ນີ້ມີໂຕະມີຫຍັງຄັກແນ່. ຍາມເຊົ້າກໍຈິບນ້ຳຊາຢ່າງນີ້ ຈິບກາເຟຢ່າງນີ້ ເໝາະຄັກເລີຍ ເໝາະສົມຄັກ. ຂາຍນ້ຳຂາຍຫຍັງຢູ່ນີ້ ເວລາແຂກມາແຕ່ໝູ່ບ້ານນັ້ນ ເຂົາຂ້າມເຮືອມານີ້ ແລ້ວກໍມາຂຶ້ນຢູ່ນີ້ນີ້ ມານີ້ ມານີ້ ນີ້ ທາງລົດຂຶ້ນມານີ້ ຂຶ້ນໃສ່ໝູ່ບ້ານ ກໍແວະຊື້ນ້ຳຢູ່ນີ້ ກະຊົງຊິໄດ້ຂາຍດີ. ດ້ານນີ້ສອງຟາກຂ້າງທາງນີ້ ເບື້ອງຊ້າຍມືນີ້ ລັກສະນະເຮືອນຊານບ້ານຊ່ອງເພິ່ນຊິເປັນເຮືອນຫຼັງໃຫຍ່ ຄືຊິແມ່ນເຮືອນຄົນເຮັດທຸລະກິດ ຫຼັງໃຫຍ່ຄັກ. ຂໍອະນຸຍາດເຈົ້າຂອງບ້ານ. ໂອ້ ສ່ວນຟາກເບື້ອງຂວາມືນີ້ເປັນເຮືອນຊົງລາວດັ້ງເດີມ ເປັນເຮືອນເຮັດດ້ວຍໄມ້ ໄມ້ແປ້ນ ຄ່ອນຂ້າງຫຼັງໃຫຍ່ເດ້. ສ່ວນຕົວຂອງບ່າວລັດນີ້ກໍຊິມັກເຮືອນແປ້ນ ເພາະວ່າກາງຄືນມານີ້ມັນຊິເຢັນໂຕເດ້. ກາງເວັນເຮົາກໍຢູ່ໃນກ້ອງໃຕ້ຖົນຫັ້ນ ກໍໂອເຄ. ເຮັດດ້ວຍໄມ້ ຖືວ່າສະໄໝນີ້ເລີ່ມຫາຍາກແລ້ວໄມ້ນີ້. ດຽວເຮົາຊິເລາະເບິ່ງໄປຮອດຈຸດເຂດຕະຫຼາດ. ມັນເປັນຕະຫຼາດເຊົ້າ ຫຼືວ່າຕະຫຼາດສົດ ພີ່ນ້ອງເອີຍ. ເຂດຕະຫຼາດສົດທຸກໆຕອນປະມານ 4-5 ໂມງແລງ ເອີຍ 4-5 ໂມງເຊົ້າ ຫາ 7 ໂມງເຄິ່ງ ຈະມີການຂາຍເຄື່ອງຂາຍຂອງ ຂາຍແນວຢູ່ແນວກິນ ອາຫານສົດ. ຫຼາຍຄົນກໍລົງມາຊື້ ແລ້ວກໍເມືອປຸງແຕ່ງ ກ່ອນຈະໄປວຽກໄປງານ. ຕອນແລງ ຫຼື ຕອນເຢັນ ເຂົາເຈົ້າຈະບໍ່ໄດ້ຂາຍ. ນີ້ຄືຕະຫຼາດຄລາສສິກ ທີ່ເລີ່ມຫາເບິ່ງໄດ້ຍາກ ແຕ່ກໍຍັງມີຢູ່ໃນເຂດໝູ່ບ້ານແຫ່ງນີ້. ຕອນເຊົ້ານີ້ເຕັມເລີຍເດ້ທຸກຄົນເອີຍ. ເຂົາເຈົ້າກໍຊິຂາຍເປັນແຖວເປັນລະບຽບເລີຍເດ້. ກໍຈະມີຄົນມາຂາຍຕັ້ງແຕ່ພຸ້ນແຫຼະ ບ້ານປາກຊ່ອງ ບ້ານສອງຄອນ ມາແຕ່ສິງທາ ທ່າຂາມລຽນ ແລ້ວກໍລະຫານ້ຳ ມາຂາຍຢູ່ຕະຫຼາດນ້ອຍແຫ່ງນີ້. ດ້ານເບື້ອງຂວາມືນີ້ຊິເປັນຮ້ານຄ້າ ຮ້ານຂາຍເຄື່ອງສຳລວຍຕ່າງໆ. ສ່ວນຟາກເບື້ອງຊ້າຍມືນີ້ ອາດຊິມີປ້າຍເຫຼືອງໆໂຜ່ອອກມາໃນຕົ້ນໄມ້ຫັ້ນ ຄືບໍລິການຂົນສົ່ງພັດສະດຸອອນລາຍ ພີ່ນ້ອງເອີຍ. ໃຜທີ່ສົ່ງເຄື່ອງສົ່ງຂອງ ຢາກຝາກເຄື່ອງຝາກຂອງມາແຕ່ຕ່າງເມືອງຕ່າງແຂວງ ກໍສາມາດຝາກມາບ່ອນນີ້ໄດ້. ບໍ່ຮູ້ວ່າຂົນສົ່ງອີ່ຫຍັງ ມັນມີໃບໄມ້ບັງ ແຕ່ວ່າຮູ້ວ່າຂົນສົ່ງ ເຫັນປ້າຍເຂົາເຈົ້າບອກວ່າຮັບຝາກເດ້ ເຂົາເຈົ້າຂຽນຕົວລາວວ່າຮັບຝາກເຄື່ອງ ຫຼືວ່າຮັບຝາກວັດສະດຸທົ່ວປະເທດ ບ້ານລະຫານ້ຳ. ເລາະໆເບິ່ງອີກຫຼາຍຈຸດ ດຽວໄປເລາະເບິ່ງບ່ອນເຂົາເຈົ້າກຳລັງມີການກໍ່ສ້າງກັນເຈື່ອນ ແລະ ຊິພາໄປເບິ່ງທົ່ງໄຮ່ທົ່ງນາ. ໂອ້ ຜູ້ມີເຮືອນມີບ້ານຫຼັງໃຫຍ່ກະໂຄດໃຫຍ່ ເຂດນອກນີ້ຖືວ່າ ໂອ້ ສົມຄວນເລີຍ. ໂອ້ ຈູດຂີ້ເຫຍື້ອບໍ່ພໍ່ຕາ? ຈູດຂີ້ເຫຍື້ອບໍ່? ແມ່ນຕິ. ແຖວນີ້ກໍຊິກໍ່ບໍ່ພໍ່ຕາ? ຊິກໍ່ແລ້ວບໍ່? ເທຊີມັງແລ້ວບໍ່ແຖວນີ້ກະ? ເອົາຫີນມາແຕ່ໃສມາໃສ່ນີ້ນະພໍ່ຕາ? ຫີນນີ້ແຖວນີ້ບໍ່ມີພູ ໄປເອົາຢູ່ໃສວະ? ເອົາມາແຕ່ໄກບໍ່? ທາງໃຕ້ ຕັ້ງແກ້ງໂດນຫົວຫາດ. ໂອ້ ແກ້ງໂດນຫົວຫາດພຸ້ນເນາະ. ຂີ້ຝຸ່ນໄງກຸ້ມ ເຂົາເຈົ້າຈູດຂີ້ເຫຍື້ອເນາະ. ຈູດອັນຂີ້ຂ້າມເຂົາ. ໂດຍ ໃກ້ຊິແລ້ວລະ. ແຖວນີ້ເຮັດບ່ອນນັ້ນ ຈັດງານບຸນຊ່ວງເຮືອແລ້ວແຖວນີ້ບາດແລ້ວເນາະ. ຈັດງານ. ໂດຍ. ຫີນເຂົາກໍຍັງແກ່ມາຢູ່ ມັນບໍ່ໄດ້ພໍເດ້. ຍັງບໍ່ພໍວ່າຫີນນີ້? ບໍ່ ເຂົາຊິເອົາພຽງກັບ ອໍ ເຂົາຍັງຊິເອົາລົງອີກຕາດໜຶ່ງນີ້. ໂດຍ. ນີ້ໆ ຕາດໜຶ່ງ. ຢູ່ໃສ? ນີ້ແພເຂົານີ້ ຍັງຊິ ມັນພຽງກັບໂຕນີ້. ໂອ້ ກໍ່ຂຶ້ນມາພີ້ເລີຍ. ຂຶ້ນມາອີກນີ້ ເຂົາຊິເອົາຫີນໂຕນັ້ນມາ. ໂດຍ. ອັນນີ້ໃຫ້ມັນຄືທາງນັ້ນ. ອໍ ຄວັນເນາະ. ຄວັນເນາະພໍ່ຕາເນາະ ຂິວໝົດກຸ້ມໝົດທີ່ເລີຍ. ພໍ່ຕາຈົນໃສ່ແພປິດປາກເລີຍ. ໂອ້ຍ ຂ້ອຍຍ່າງມາ ມັນຄວັນຍຸງນີ້ພໍດີໂລດ. ໂອ້ ພໍດີກັບຍຸງເນາະ ຄວັນແບບນີ້ເນາະ. ໄລ່ຍຸງແມ່ນແລ້ວ ແຄມປ່າບາດນີ້. ຄັນຊັ້ນມັນກໍມາແລ້ວ ຍຸງໂຕບັກໃຫຍ່ບັກໃຫຍ່ນະ. ໂດຍ. ງົບປະມານນີ້ຂອງໃຜນີ້? ງົບຂອງລັດຖະບານບໍ່ ຫຼືຂອງເມືອງ? ອັນນີ້ ໂດຍ. ອັນນີ້ຫັ້ນງົບຂອງອັນເຈົ້າແຂວງ. ເຈົ້າແຂວງສະຫວັນນະເຂດ. ຄົນໃນບ້ານນີ້. ໂອ້ ແຂວງກອງແກ້ວຫັ້ນເດ້. ເຈົ້າແຂວງກອງແກ້ວ. ໂດຍ. ເຈົ້າແຂວງບໍ່ ຫຼືຫຍັງແລ້ວ. ເພິ່ນ ອັນເພິ່ນຢາກມາພັດທະນາບ້ານ ເພິ່ນເຮັດໄດ້ອັນ 250. ໂດຍ. ບັດນີ້ແຫຼະ ແຕ່ກີ້ລາວກໍຊິເຮັດໄປແລ້ວ ບັດໜອງບົວທ່າກໍຂໍ. ໂດຍ. ໂອ້ ແລ້ວນີ້ກໍກວ້າງແລ້ວເດ້ແຖວນີ້ເນາະ. ບັດນີ້ຍັງຊິອັນນັ້ນຢູ່ເດ້ ຈັດງານ ອັນຍັງຊິເຮັດຕໍ່ໄປອີກ. ໂດຍ. ເພິ່ນກໍມີງົບຢູ່ ທາງຍ່າງກໍເພິ່ນເອົາເຂົ້າມານີ້ກໍແມ່ນແຫຼະ. ໂດຍ. ລັດຖະບານຢູ່ວຽງຈັນພຸ້ນແຫຼະ ອັນຊຸມທ່ານສົມດີ ທ່ານອັນນັ້ນ ລູກຫຼານໃນບ້ານນີ້ນະ. ໂດຍ. ເຂົາເຈົ້າດຶງເຂົ້າມາແລ້ວ. ລູກໃນບ້ານຫຼານໃນສວນ. ໄປເປັນເຈົ້າເປັນນາຍກໍເລີຍດຶງໂຄງການມາ ຕົວເອງກ່ອນ ບັດນັ້ນ ໂດຍ ມັນຊ່ວງກັນເດ້ຊັ້ນ. ໂດຍ. ແມ່ນບໍ່? ໂດຍ. ຂອບໃຈພໍ່ຕາ. ໂຄງການພັດທະນາແຄມເຊ ຕະລິ່ງເຊ ກັນເຈື່ອນ ກັນເຈື່ອນ ແຄມນ້ຳເຊບັ້ງຫຽງຕອນໃຕ້ຂອງແຂວງສະຫວັນນະເຂດ. ສຳເລັດນີ້ກໍ ໂອ້ ຄັກເລີຍ ບາດນີ້ມາເບິ່ງຊ່ວງເຮືອເນາະພໍ່ຕາເນາະ. ໂອ້ ຍາວຢຽດຮອດພຸ້ນເລີຍ. ເຮືອເດີ. ໂດຍ. ອອກພັນສາເດີ. ໂດຍ ໂດຍ. ເດ້ ໃກ້ຈະສຳເລັດແລ້ວເດ້ທຸກຄົນເດ້. ເພິ່ນໃຊ້ຜ້ານີ້ປູກ່ອນເນາະ ປົກຊາຍໄວ້ ແລ້ວຈັ່ງເອົາຫີນນີ້ມາເຕັງ. ຈຸດນີ້ເປັນຈຸດມັນໂຄ້ງເລີຍເດ້ນີ້ ໂຄ້ງທົບສອກ ນີ້ ນ້ຳມັນໄຫຼລົງມາ ແລ້ວມາໂຄ້ງຢູ່ນີ້ ໂຄ້ງໄປພຸ້ນອີກ ໂຄ້ງລ້ຽວຊ້າຍ ເປັນຈຸດ. ຈຸດທີ່ວ່ານ້ຳນີ້ເຊາະແຮງ ແຕ່ລະປີຈະກັດກິນເອົາແຄມຕະລິ່ງນີ້ເຈື່ອນໄປເທື່ອລະໜ້ອຍ ເທື່ອລະໜ້ອຍແຕ່ປີ. ແຕ່ປີແຕ່ກ່ອນນີ້ກໍຈະຢູ່ທາງນອກພຸ້ນ ຕາຝັ່ງນີ້ບໍ່ໄດ້ກວ້າງປານນີ້ເດ້ ສາຍນ້ຳນີ້ບໍ່ໄດ້ກວ້າງປານນີ້ ແລ້ວບັດນີ້ກວ້າງອອກ ກວ້າງອອກ ທາງລັດຖະບານກໍເລີຍມີໂຄງການເຮັດຕາຝັ່ງນີ້ກັນເຈື່ອນ ກໍຊິເຮັດເລາະໄປຮອດພຸ້ນແຫຼະ ຕາມເບິ່ງແຜນເພິ່ນເນາະ ເລາະໄປຈົນສຸດໂຄ້ງນີ້ພຸ້ນລະ. ດຽວເຮົາໄປເບິ່ງບັນຍາກາດແຄມທົ່ງນາອີກ ພີ່ນ້ອງເອີຍ. ບັນຍາກາດທົ່ງໄຮ່ທົ່ງນາ ບ້ານລານ້ຳ ຕອນນີ້ເວລາ 6 ໂມງແລງ ພີ່ນ້ອງເອີຍ. ເລາະຖ່າຍຕັ້ງແຕ່ເຊົ້າຢູ່ ບຶດແດດບຶດຝົນມື້ນີ້ນະ. ໂອ້ ເຂົາເຈົ້າລະບາຍນ້ຳອອກໄດ້ດີເນາະບ່ອນນີ້. ຊ່ວງນີ້ກໍຝົນຢາກຕົກດຸແດ່ຈັກໜ່ອຍ ພີ່ນ້ອງເອີຍ. ອາຊີບຫຼັກຂອງຄົນຊາວບ້ານຂອງໝູ່ບ້ານນີ້ຄືອາຊີບການເຮັດນາ ຫຼັກໆເຮັດນາ ພີ່ນ້ອງເອີຍ. ລອງລົງມາແລ້ວກໍຄືອາຊີບຄ້າຂາຍ ແລ້ວກໍອາຊີບເຮັດຫັດຖະກຳ ຕ່ຳແຜ່ນ ຜ້າຍ້ອມຄາມ ສິ້ນໝີ່ ອາຊີບລ້ຽງສັດ ແລ້ວກໍເປັນກຳມະກອນ ແລ້ວກໍໄປຫາເງິນຢູ່ຝັ່ງໄທ. ຊາວໜຸ່ມບ້ານນີ້ສ່ວນຫຼາຍຈຳນວນໜຶ່ງນີ້ກໍຊິໄປທຳງານຢູ່ເມືອງໄທເພື່ອຫາເງິນ. ນາຫວ່ານ ສ່ວນຫຼາຍເຂົາເຈົ້າເຮັດນາຫວ່ານ. ແຖວນີ້ຈະໃຊ້ລົດຟອດແທັກເຕີລຸ້ນນ້ອຍນະ ໄຖແລ້ວກໍໃຊ້ໂຣຕາຣີປັ່ນເລີຍເດ້ ປັ່ນ ປັ່ນ ແລ້ວກໍຫວ່ານ ຫວ່ານແລ້ວກໍປັ່ນອີກ ເຂົາເຈົ້າເຮັດ. ອັນນີ້ເສັ້ນທາງກຳລັງໄດ້ຮັບການອັບເກຣດໃໝ່ນີ້ ດຽວເພິ່ນກໍຊິລົງຢາງລາດ ຢາງມະຕອຍແລ້ວທຸກຄົນເອີຍ. ເສັ້ນທາງເຂົ້າໄປບ້ານສອງຄອນ ລ້ຽວຂວາຢູ່ຈຸດນັ້ນ. ບໍລິເວນນີ້ເຂົາເຈົ້າມັກຈັດງານປະເພນີບຸນບັ້ງໄຟເພື່ອຂໍຝົນ ຊ່ວງເດືອນ 6 ຂອງທຸກໆປີຈະຈັດຢູ່ນີ້. ຄົນຊາວບ້ານແຖບນີ້ຈະມັກມ່ວນເນາະ ແລ້ວກະເປັນໝູ່ບ້ານທີ່ວ່າມີຄວາມສາມັກຄີກັນຫຼາຍ ເຂົາເຈົ້າຈະຈັດງານບຸນ ຄົນທຸກທົ່ວສາລະທິດ ທົ່ວເມືອງສອງຄອນນີ້ແຫຼະ ຈະຂຶ້ນມາລວມຕົວກັນຢູ່ນີ້ໃນຊ່ວງງານບຸນ. ຄົນເຕັມໜາແໜ້ນເລີຍ ລົດນີ້ຕິດເປັນແຖວໄປພຸ້ນເລີຍແຫຼະ. ບ່າວລັດເຄີຍມາສອງເທື່ອ ບຸນບັ້ງໄຟໝູ່ບ້ານນີ້ ໂອ້ ມ່ວນຂະໜາດເລີຍ. ແລະນີ້ຄືຄອງລະບາຍນ້ຳທີ່ເພິ່ນປ້ຳຂຶ້ນມາແຕ່ສາຍນ້ຳເຊບັ້ງຫຽງ ຫຼືວ່າລຳນ້ຳເຊບັ້ງຫຽງຕອນໃຕ້ຂອງແຂວງສະຫວັນນະເຂດ ເອົາຂຶ້ນມາເພື່ອລະບາຍໃສ່ທົ່ງໄຮ່ທົ່ງນາລະດູແລ້ງ ຫຼືວ່ານາປັງຫັ້ນລະພີ່ນ້ອງເອີຍ. ດຽວຕົກເດືອນທັນວາ ມົກກະລາ ແລ້ວເຂົາຊິເຮັດນາຫວ່ານ ນາຫຍັງ ນາປັງຫັ້ນແຫຼະ ພາສາລາວເອີ້ນນາແຊງ. ຊາວບ້ານແຖວນີ້ມີເຂົ້າຂາຍທຸກປີ ມີເຂົ້າຫຼາຍເດ້ ເຮັດນາສອງລະດູ. ບໍລິເວນຈຸດນັ້ນຄືສະພານນ້ຳທີ່ເຂົາເຈົ້າສົ່ງຂ້າມຮ່ອງ ຫຼືວ່າຂ້າມຈຸດຕ່ຳນັ້ນໄປຟາກວ່ານັ້ນ ເພື່ອຈະໄປໃສ່ເຂດຟາກປ່າຟາກດົງ. ເບື້ອງນັ້ນຊິມີອີກທົ່ງນາຍາວກວ້າງເລີຍພຸ້ນນີ້ ຫຼາຍເຮັກຕາ ຫຼາຍໄຮ່. ນີ້ຄືບັນຍາກາດຄ່າວໆ ວິຖີຊີວິດຂອງຊາວບ້ານລະຫານ້ຳ ເມືອງສອງຄອນ ແຂວງສະຫວັນນະເຂດ. ມີພຽງສ່ຳນີ້ເນາະວິດີໂອນີ້. ຕິດຕາມເສັ້ນທາງການເດີນທາງຂອງບ່າວລັດໄດ້ໃນຄລິບຖັດໄປ. ຈະພາທຸກຄົນໄປເບິ່ງບັນຍາກາດບ້ານຂອງພໍ່ຕູ້ປືນແກັບ ມີເມຍຫຼາຍຄົນເນາະ. ດຽວມື້ອື່ນເຈີກັນ. ຝາກທຸກຄົນກົດໄລກົດແຊ ສະແດງຄວາມຄິດເຫັນ. ສຳບາຍດີ ສະຫວັດດີ ບາຍບາຍ.